ຕິດຕາມເລື່ອງນ້ອງແດງມາແຕ່ເລີ່ມຕົ້ນພຸ້ນແຫຼະ ແຕ່ຢູທູບໄປຖ່າຍພຸ້ນແຫຼະ. ແຕ່ຄວາມຈິງແລ້ວ ຄັນພວກພີ່ນ້ອງເຂົາຫັ້ນນະ ຫາກວ່າຈິດໃຈດີ ເບິ່ງແຍງດີ ສົ່ງເສີມໄປທາງດີມັນກໍດີ. ອັນນີ້ມີແຕ່ຢາກຍາດມູນກັນນະ ເຮັດກັບຄົນທີ່ວ່າເສຍອົງຄະ ແບບເຂົາເອີ້ນດິສເອເບິລິຕີ ອັນນີ້ ມັນກໍເປັນກຳໃດ໋ ບໍ່ແມ່ນວ່າບໍ່ເປັນກຳໃດ໋. ເຫັນບໍ່ ຕະຫຼອຍ ເຫັນບໍ່ ລູກກໍເສຍ ແລ້ວກໍເອເລັກ ສະລອນໄປແລ້ວບັດນີ້ ເຫັນບໍ່ ມັນມີແນວພາເປັນເດ້. ແຕ່ອັນນີ້ກໍສົງສານຢູ່ ເຮົາກໍ ແຕ່ກໍຢູ່ເມືອງລາວກໍເຄີຍທຸກຄືກັນ ແຕ່ວ່າຄັນນີ້ເຮັດຫຍັງກໍເຮັດໃຫ້ດີທີ່ສຸດ. ພວກຢູທູບທັງຫຼາຍ ຄືພວກເຈົ້າທັງຫຼາຍນີ້ກໍເຮັດຖືກຕ້ອງແລ້ວທີ່ຊ່ອຍເຫຼືອເນາະ ແຕ່ວ່າເຂົາຄ້າຍໆກັບວ່າຫັກຫຼັງກັນນະ ບໍ່ຢາກໃຫ້ວຸ່ນວາຍຫຼັງຈາກແຕ່ງງານແລ້ວນີ້ນະ ຫຼືວ່າທຸກຢ່າງທີ່ສຳຄັນນະ ເຂົາຢາກໃຫ້ຕັດອອກນະ. ຄັນພວກບໍ່ມີຢູທູບໄປຊ່ອຍນີ້ແຮງ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເອັຟຊີທຸກທ່ານ ທັກທາຍສະບາຍດີ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຢູ່ທາງຕ່າງປະເທດນຳເດີ ທຸກຄົນເດີເນາະ. ເຫັນຮຸ່ງຢູ່ບໍ່ທຸກຄົນເນາະ? ບໍ່ຢາກຄ່ອຍເຫັນຮຸ່ງປານໃດເດີທຸກຄົນເດີ ເພາະວ່າດອກໄຟຢູ່ຫ້ອງມັນບໍ່ຢາກແຈ້ງປານໃດ. ດຽວແປງກ່ອນໜ້ອຍໜຶ່ງ. ໂອເຄ ໄດ້ແລ້ວເນາະທຸກຄົນເນາະ. ອີກເທື່ອໜຶ່ງ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຕ່າງປະເທດ ໂດຍສະເພາະກະຢູ່ທາງອາເມລິກາ ພີ່ນ້ອງເອີຍເນາະ ແລະກະທົ່ວທຸກມຸມໂລກ ວ່າຊັ້ນຊະ ທີ່ເຂົ້າໃຈໃນພາສາລາວ ພາສາໄທ ນີ້ແຫຼະພີ່ນ້ອງເອີຍເນາະ. ຕຸສິດຄິດວ່າເປັນສອງປະເທດທີ່ຢູ່ໃນໂລກນີ້ເປັນຢ່າງໜ້ອຍທີ່ເຂົ້າໃຈພາສາກັນນະເນາະ ແບບວ່າບໍ່ໄດ້ຮຽນບໍ່ໄດ້ຫຍັງ ແບບເປັນປະເທດ ຕຸສິດຄິດວ່າ ບໍ່ຮູ້ວ່າປະຫວັດສາດເປັນແນວໃດເນາະ ເລື່ອງຂອງປະຫວັດສາດ ແຕ່ຕຸສິດຄິດວ່າແຕ່ດຶກດຳບັນ ແຕ່ຄາວແຕ່ກີ້ ແຕ່ກີ້ແຕ່ກ່ອນນີ້ ຕຸສິດຄິດວ່າເປັນປະເທດດຽວກັນເດ້ ຄິດວ່າເດ້ເນາະ ຄິດວ່າ ເພາະວ່າເກີດມາຈາກທ້ອງພໍ່ທ້ອງແມ່ນະພີ່ນ້ອງ ຮູ້ສຶກວ່າບໍ່ໄດ້ຮຽນບໍ່ໄດ້ຫຍັງ ເບິ່ງໂທລະທັດກໍເຂົ້າໃຈພາສາໄທໂລດ ເວົ້າໄທ ພູດໄທໄດ້ ບໍ່ຕ້ອງຈຳເປັນຕ້ອງຮຽນ ອ່ານກໍໄດ້. ຕຸສິດບອກເລີຍວ່າ ຄິດວ່າ 90 ເປີເຊັນ ຫຼືວ່າ 99 ເປີເຊັນ ສຳລັບຕຸສິດນີ້ ອ່ານພາສາໄທນີ້ ຖືວ່າອອກເບິດ ນອກຈາກພະຍັນຊະນະ ຫຼືວ່າແບບເພິ່ນຂຽນແບບພາສາເລິກໆ ອີ່ຫຼີແມ່ນຈະບໍ່ເຂົ້າໃຈເນາະ. ອັນນີ້ກໍເພິ່ນວ່າ ຄິດວ່າໄທລາວເຮົານີ້ເປັນພີ່ນ້ອງ ພີ່ນ້ອງກັນອີ່ຫຼີເດ້ ເປັນຍາດພີ່ນ້ອງ ຄິດວ່ານະ. ສຳລັບຄົນອື່ນຄິດຈັ່ງໃດບໍ່ຮູ້ ອາດຊິຄິດວ່າແບບ ຄົນອື່ນອາດຊິຄິດວ່າໄທນີ້ແບບ ຄົນໄທນີ້ຖືວ່າໄປທຳງອກທຳງານ ຄິດວ່າຄົນໄທນີ້ໃຊ້ຄືຂີ້ຂ້າແມ່ນຫຍັງບໍ່ເນາະ. ຄືຕອນນີ້ກຳລັງເປັນດຣາມາກະແສ ຫຼືວ່າໄທກັບຂະເໝນ ທີ່ບາງຄົນຂະເໝນກໍຄິດວ່າຄົນໄທນີ້ບໍ່ມີບຸນຄຸນແມ່ນຫຍັງກັບເຂົາ. ຕຸສິດຄິດວ່າເຂົາຄິດຜິດແຮງຫຼາຍເນາະ. ບາງຄົນກໍວ່າໃຊ້ເພິ່ນຄືຂີ້ຂ້າ ເພິ່ນວ່າພີ່ນ້ອງເນາະ ເອົາເງິນເອົາຄຳໃຫ້ເພິ່ນ ແລ້ວໃຊ້ເພິ່ນຄືຂີ້ຂ້າເນາະ. ບໍ່ແມ່ນ ຕຸສິດຄິດວ່າບໍ່ແມ່ນພີ່ນ້ອງ. ມື້ນີ້ຕຸສິດຊິເອົາເລື່ອງຂອງຜູ້ໃຫຍ່ທີ່ຢູ່ທາງອາເມລິກາພີ່ນ້ອງ ເຫັນບໍ່ ຄືເພິ່ນເວົ້າວ່າ ຄືຕຸສິດເວົ້າໂດຍສະເພາະຢູ່ທາງອາເມລິກາ ທີ່ເພິ່ນໄປຢູ່ອາເມລິກາ ແລະເພິ່ນຮູ້ເລື່ອງລາວຂອງຄົນທີ່ຈະມາເອົາເມຍຢູ່ອາເມລິກາ ແລະອັນນີ້ເພິ່ນຝາກຕົງເລີຍ ຝາກສຽງມາໂດຍຕົງໃຫ້ນ້ອງແດງກັບຍາດພີ່ນ້ອງລາວເລີຍ ເວົ້າງ່າຍກັບອາວກັບອາ ດ້ວຍຄວາມເປັນຫ່ວງ ລາວວ່າເນາະ. ແລ້ວກໍຝາກມາເຖິງຜົວລາວນຳຫັ້ນແຫຼະເນາະ ຈາກເພິ່ນທີ່ຢູ່ອາເມລິກາໄດ໋ນີ້ພີ່ນ້ອງເນາະ. ສຽງເພິ່ນສົ່ງມາຫາຕຸສິດ ເປັນອ້າຍຮັກພີ່ນ້ອງເອີຍເນາະ. ແຕ່ເພິ່ນບໍ່ໄດ້ບອກຊື່ບອກສຽງລຽງນາມອີ່ຫຍັງເດີພີ່ນ້ອງເດີ ດ້ວຍຄວາມເປັນຫ່ວງເປັນໃຍ. ເພິ່ນເຄີຍຊ່ອຍເນາະ ນ້ອງແດງ ເຄີຍຊ່ອຍນ້ອງບ່າວຜາມີ ພີ່ນ້ອງເອີຍ. ແຕ່ເວົ້າກ່ຽວກັບຄົນທີ່ເວົ້າວ່າຄົນໄທນີ້ໃຊ້ເພິ່ນສ່ຳຂີ້ຂ້າພີ່ນ້ອງເນາະ ຄິດຜິດແລ້ວ. ຕາບໃດທີ່ເຈົ້າຍັງອາໄສແຜ່ນດິນໄທ ອາໄສຄົນໄທ ອາໄສເງິນຄຳ ແລະ ການຄ້າຂາຍທຸລະກິດຈາກຄົນໄທ ເຈົ້າວ່າແບບນັ້ນ ເຈົ້າຄິດຜິດແລ້ວເນາະ. ຖືວ່າເຈົ້ານີ້ດູໝິ່ນເນາະ ແລ້ວກໍລືມບຸນຄຸນ ເປັນຄົນລືມບຸນຄຸນ ເປັນງົວລືມຕີນເລີຍແຫຼະພີ່ນ້ອງເອີຍເນາະ. ເປັນຄົນທີ່ສັນດານທີ່ພໍໄດ້ດີແລ້ວມັນຈະລືມບຸນຄຸນພວກນີ້ເນາະ. ຕຸສິດບອກໄດ້ເລີຍວ່າ ຄືຍົກຕົວຢ່າງ ບໍ່ເວົ້າໃກ້ເວົ້າໄກດອກ ຕຸສິດເອງນີ້ ປະເທດໄທນີ້ມີບຸນຄຸນຫຼາຍເນາະ. ຕຸສິດເວົ້າງ່າຍໆວ່າ ຕຸສິດເພິ່ງປະເທດໄທເດ້ ເພິ່ງເພິ່ນຫຼາຍ ບໍ່ໄດ້ເວົ້າອວຍ ບໍ່ໄດ້ເວົ້າແບບວ່າ ບໍ່ໄດ້ເວົ້າຍ້ອງ ທຸກຄົນເອີຍເນາະ ບໍ່ໄດ້ເວົ້າຍ້ອງຈັກດີ້ ດີຄືດີ ບໍ່ດີຄືບໍ່ດີ ນິໄສຕຸສິດເວົ້າອອກມາໂລດ. ຄືເພິ່ງແບບໃດ? ຕະກີ້ຕຸສິດຊິເລົ່າສູ່ຟັງ ແຕ່ຄອບຄົວບໍ່ໄດ້ຮັ່ງບໍ່ໄດ້ມີ ຄືຄຸມື້ນີ້ກໍບໍ່ໄດ້ຮັ່ງບໍ່ໄດ້ມີດອກພີ່ນ້ອງ. ສະໄໝທຸກຍາກກໍໄດ້ໄປທຳງານຢູ່ໄທ ເອື້ອຍຕຸສິດກໍໄດ້ໄປທຳງານຢູ່ໄທ ຕຸສິດເອງກໍຍັງໄດ້ໄປພີ່ນ້ອງ ໄປເປັນລູກຈ້າງຂາຍໄກ່ຢູ່ຕະຫຼາດ ໄປຂົນເຄື່ອງ ໄປເຮັດໂຮງງານນ້ຳແຂງກໍໄປ ຢູ່ແຖວເຂດທ່ານ້ຳນົນ ທ່ານ້ຳ ຕະຫຼາດນ້ຳຫັ້ນນະພີ່ນ້ອງເນາະ. ແຖວປາກເກັດກໍໄປຢູ່ນີ້ ໜອງແຂມ ບາງບອນກໍໄປ ໄປເປັນລູກຈ້າງຂາຍ ໄປຕັ້ງແຕ່ ມ.4 ພັກຮຽນລະໄປ ເຂົ້າໂຮງຮຽນລະມາ. ສະໄໝນັ້ນໄປກໍລີ້ຢູ່ ເວົ້າງ່າຍໆ ເວົ້າຕົງໆ ຖ້າຕຳຫຼວດເພິ່ນເຫັນເພິ່ນກໍຊິຈັບຫັ້ນແຫຼະ ແຕ່ວ່າເພິ່ນກໍຜ່ອນຜັນ ເພິ່ນກໍຊິຮູ້ຢູ່ດອກ ແຕ່ຕຸສິດໄປແບບຢູ່ໃນກອບ ຢູ່ໃນຂອບເຂດ ຟັງຄວາມເຮຍ ຟັງຄວາມເຈ້ ຟັງຄວາມນາຍຈ້າງ ບໍ່ໄດ້ໄປທົ່ວທີບ ບໍ່ໄດ້ອອກໄປຫຼິ້ນແຊະໆຊ້ຳໆ ຢູ່ໃນບໍລິເວນຂອບທີ່ເພິ່ນໃຫ້ຢູ່ ເບິດເດືອນເພິ່ນເອົາເງິນໃຫ້ ເຮົາກໍເຮັດເຕັມທີ່ ແບບວ່າເພິ່ນໄປຫັ້ນມານີ້ ເພິ່ນກໍຊື້ຂອງກິນມາຝາກນະ ເວົ້າຕົງໆຊະ ເພິ່ນດີ ກິນນີ້ ກິນເຂົ້ານີ້ ຂອງກິນເພິ່ນ ແບບເພິ່ນກໍຊື້ມາຝາກ ແຕ່ບາງເທື່ອເຮົາກໍເກງໃຈ ເພິ່ນໃຫ້ກິນພ້ອມ ມັນກໍບໍ່ໄດ້ກິນດອກ ຖ້າມັນກິນແລ້ວ ເຮົາຊິກິນນຳຫຼັງເພິ່ນ ລ້າງຖ້ວຍລ້າງບ່ວງ ຖູເຮືອນ ເປີດຮ້ານຂາຍອຸປະກອນກໍ່ສ້າງ. ຕອນນັ້ນຕຸສິດໄປຢູ່ແຕ່ເລັກທຳອິດເລີຍ ໄປຢູ່ນຳນ້າສາວ ໄປຂາຍເຄື່ອງຊ່ອຍເພິ່ນ ແລ້ວກໍຫຼັງຈາກນັ້ນກໍໄປຢູ່ໂຮງງານເຢັບ ຫຍິບຜ້າ ໂຮງງານໄທເນເທີ ພີ່ນ້ອງ ແລ້ວກໍໄປຫຼາຍບ່ອນ. ແຕ່ຕຸສິດກ້າເວົ້າເລີຍວ່າ ຖ້າບໍ່ມີປະເທດໄທນີ້ ຖືວ່າ ເວົ້າຕົງໆເລີຍວ່າ ຄົນລາວນີ້ ບໍ່ເວົ້າໄກ ເວົ້າຄົນລາວນີ້ ຖ້າບໍ່ມີປະເທດໄທນະ ກໍຖືວ່າຍາກເດ້. ຄົນບ້ານໂຄກນີ້ເບິດບ້ານ ຕຸສິດບອກໂລດ ເບິດບ້ານ ແມ່ນໄປໄທເບິດ ແຕ່ລະຄົນ ແຕ່ລະຄອບຄົວນະ ຄອບຄົວໜຶ່ງຊິ ບາງທີໄປເບິດຄອບຄົວພີ່ນ້ອງ ໄປເບິດຄອບຄົວ ບາງທີນະ ຄອບຄົວໜຶ່ງນະ ເວົ້າງ່າຍໆ ແຕ່ບາງຄອບຄົວວ່າຍັງບໍ່ໄດ້ໄປນະ ຕ້ອງໄດ້ໄປນະພີ່ນ້ອງ. ແລ້ວບັດນີ້ນີ້ ຊິໄປປະເທດອື່ນກໍບໍ່ໄດ້ອີກ ໜຶ່ງ ພາສາກໍບໍ່ໄດ້ ສອງ ເງິນອີກ. ບັດນີ້ເງິນໄທນີ້ ຈັກວ່າຫວຽດນາມ ກຳປູເຈຍ ມຽນມາ ພີ່ນ້ອງ ແມ່ນຫຍັງອີກ ອ້ອມຂ້າງນີ້ຖືວ່າເງິນໄທນີ້ມີຄຸນຄ່າ ແລ້ວກໍເປັນລາຄາ ແຕ່ເງິນແຕ່ປະເທດອື່ນກໍເປັນລາຄາເບິດ ມີຄຸນຄ່າເບິດແຫຼະພີ່ນ້ອງ. ແຕ່ປຽບທຽບວ່າ ຄືຕຸສິດໄປຮຽນຢູ່ຫວຽດ ຕຸສິດໄປຮຽນຢູ່ຫວຽດນີ້ ເງິນໄທເພິ່ນໃຊ້ເດ້ ມີເງິນໃບ 1000 ບາດ ໃບ 500 ນີ້ ເຮົາໄປແຕກເອົາ ໄປປ່ຽນເອົາຢູ່ຮ້ານຄຳ ເພິ່ນຍັງປ່ຽນໃຫ້ ເປັນລາຄາອີກ ເງິນໄທນະພີ່ນ້ອງເອີຍເນາະ. ຫັ້ນແຫຼະ ເພາະສະນັ້ນແລ້ວ ຕຸສິດຈຶ່ງກ້າເວົ້າວ່າ ຈຶ່ງກ່າວວ່າ ໃຜທີ່ເວົ້າວ່າ ອັນທີ່ເອົາເງິນເອົາຄຳໃຫ້ເພິ່ນ ແລະ ຈ້າງເພິ່ນນະ ເວົ້າວ່າເພິ່ນໃສ່ເພິ່ນສ່ຳຂີ້ຂ້າສ່ຳທາດນະ ຖືວ່າບຸກຄົນຜູ້ນັ້ນນະ ມັນກຳລັງປະໝາດ ແລະ ກໍລືມບຸນຄຸນຂອງພີ່ນ້ອງຝັ່ງໄທ ແຜ່ນດິນໄທ ທີ່ໃຫ້ໂອກາດມັນຢູ່ ພີ່ນ້ອງເອີຍເນາະ. ອັນນີ້ຂໍເວົ້າປະເດັນນີ້ກ່ອນບາດນີ້. ເພິ່ນຊິເອົານົມໃຫ້ລູກເພິ່ນກິນໄປຈັ່ງເນາະ ແມ່ນບໍ່ເຮີ້ຍ? ແມ່ນ. ເອົາກ້ອງມາທາງພີ້ກ່ອນ ເອົາກ້ອງມາພີ້ກ່ອນເນາະ. ຍື່ນກ້ອງໃຫ້ໝູ່ນີ້ກິນນົມກ່ອນເນາະ. ແລ້ວກະເວົ້າງ່າຍໆ ຄືມື້ນີ້ສົດໆຮ້ອນໆ ຕຸສິດກໍເພິ່ງເດີນທາງກັບມາຈາກມຸກດາຫານ. ໄປຫຍັງ? ໄປຊື້ກະສອບເຂົ້າ ໄປຊື້ລູກຢາງ ລູກຢາງໂຮງສີຫັ້ນນະພີ່ນ້ອງ. ດຽວແປງອັນນີ້ກ່ອນເດີທຸກຄົນເດີ ແປງອັນໄຟອັນນີ້ກ່ອນ ແປງຫຼອດໄຟນ້ອຍກ່ອນ. ເຫັນບໍ່? ໂອ້ຍເນາະ ຂາດວັກຂາດຕອນແລ້ວບາດນີ້. ຫຼອດໄຟກໍບໍ່ອັນນັ້ນປານໃດ. ຄືຊິເຫັນຢູ່ດອກເນາະ ອັນນີ້. ລ່າສຸດເພິ່ງໄປຊື້ອັນອຸປະກອນເຮັດໂຮງສີນີ້ເນາະ ຊື້ພວກລູກຢອກລູກຢາງມາຫຍັງຫັ້ນແຫຼະເນາະ. ກະໄດ້ເພິ່ງເພິ່ນ ເຫັນບໍ່? ໄດ້ເພິ່ງຂອງໄທ ໄດ້ເພິ່ງຄົນໄທ. ແລະ ຈັ່ງກ້າເວົ້າ ຈັ່ງກ້າເວົ້າ ຈັ່ງກ້າຍ້ອງ ພີ່ນ້ອງເອີຍ ວ່າຊັ້ນຊະ. ຕະລົງລຸ່ມຊະດອກ ມັນຍາກ ມັນຊ້າຫຼາຍລະ. ເຫັນຢູ່ດອກເນາະ ທຸກຄົນເນາະ. ເພາະສະນັ້ນກະໄປເບິ່ງຄລິບ ໄປຟັງ ບາງເທື່ອໄປເບິ່ງຄລິບ ບາງຄລິບກະເວົ້າ ບາງຄົນນະປະໝາດເນາະພີ່ນ້ອງ ປະໝາດແບບ ປະໝາດວ່າຄຳເວົ້າບາງຄົນເນາະ ວ່າຈັ່ງຊັ້ນຈັ່ງຊີ້ ເວົ້າວ່າຄົນໄທນີ້ໃຊ້ເພິ່ນຄືຂີ້ຂ້າ ຄືທາດນະ. ຖ້າວ່າບໍ່ມີຄົນໄທ ບໍ່ມີປະເທດໄທ ບໍ່ມີນາຍຈ້າງຄົນໄທ ແຕ່ລະຄົນນະບໍ່ມີຮອດນັ້ນ ພີ່ນ້ອງ ເວົ້າງ່າຍໆ ຄົນຄືບ້ານຕຸສິດນີ້ກະຊິໄດ້ເຮັດແຕ່ນາ ເພາະວ່າໜຶ່ງ ເຈົ້າບໍ່ໄດ້ຮຽນ ບາດນີ້ຄວາມຮູ້ເຈົ້າບັດຕ່ຳ ຄວາມຮູ້ເຈົ້າບັດຮຽນບັດບໍ່ຈົບຮອດປະຖົມ ບາດນີ້ ພີ່ນ້ອງ ບາງຄົນນະເນາະ ບາງຄົນນະຈົບປະຖົມ ຫຼືວ່າຈົບ ມ.ຕົ້ນ ຈົບ ມ.ປາຍ ກະ ເຈົ້າໄປສະໝັກເຮັດວຽກກະສ່ຳນັ້ນ ເງິນເດືອນກະບໍ່ໄດ້ ບໍ່ສາມາດຊິເຂົ້າເຮັດວຽກໄດ້ເງິນເດືອນຫຼາຍ ເງິນເດືອນສູງ ເວົ້າງ່າຍໆຊະເນາະ. ກະໄດ້ໄປເຮັດແຕ່ຕາມໂຮງຈັກໂຮງງານ ເງິນເດືອນກະເລັກນ້ອຍ ຄືຮູ້ຫັ້ນແຫຼະເນາະ. ຄ່າແຮງກະຕ່ຳ ບາດນີ້ເອົາມາຈຸນເຈືອຄອບຄົວກະບໍ່ພໍ ໃຊ້ນ້ຳມັນຫຍັງກະບໍ່ພໍດອກ ພີ່ນ້ອງເອີຍເນາະ. ແລ້ວເຮັດແນວໃດບາດນີ້? ຕ້ອງໄດ້ໄປໄທ ທຳງານຢູ່ໄທ ໄດ້ຂີ່ລົດງາມໆ ຂີ່ລົດໃຫຍ່ ບາງຄົນໄດ້ເຮືອນ ບາງຄົນຖືກບ່ອນດີ ຖືກເຈ້ ຖືກເຮຍ ໄປຖືກບ່ອນດີ ໄດ້ໄປເຮັດຄ້າຂາຍ ຂາຍອອນຫຼອກອອນລາຍຫຍັງກໍໄດ້ດີ ໄດ້ຍ້ອນປະເທດໄທ. ເອົາ ເຈົ້າລອງໄປເບິ່ງແມ້ຫວຽດ ພໍ່ກໍບໍ່ແມ່ນຫວຽດ ແມ່ກໍບໍ່ແມ່ນຫວຽດ ບາດນີ້ພາສາເຂົາກໍບໍ່ເຂົ້າໃຈ ຊິກິນເຂົ້າກໍຍັງເວົ້າບໍ່ເປັນ. ຄືຕຸສິດໄປຮຽນທຳອິດນີ້ ພໍ່ກໍບໍ່ແມ່ນຫວຽດ ແມ່ກໍບໍ່ແມ່ນຫວຽດ ເວົ້າຫຍັງກໍບໍ່ເປັນ ຊີ້ເອົາຈົນຫົວເຈົ້າຂອງ ແລ້ວກໍຮຽນ ຮຽນ ຕັ້ງໃຈຮຽນ ຮຽນແລ້ວກໍເປັນ. ຖືວ່າພາສາຫວຽດນີ້ກະຄິດວ່າເຂົາດ່າກໍເຂົ້າໃຈຢູ່ດອກ ບໍ່ເກັ່ງປານໃດດອກພີ່ນ້ອງ ແຕ່ພໍຊິເຂົ້າໃຈເນາະ. ອັນນີ້ຍົກຕົວຢ່າງງ່າຍໆເນາະ ຍົກຕົວຢ່າງງ່າຍໆ ເວົ້າງ່າຍໆຊະ. ອັນນີ້ບໍ່ເອົາໄປປະເດັນອື່ນເດີ ບໍ່ເອົາປະເດັນວ່າຫວຽດກໍມີອັນບຸນຄຸນກັບລາວຄືກັນ ມີ ມີກໍມີ ສ່ວນມີ ແຕ່ລະປະເທດກໍມີບຸນຄຸນຕໍ່ກັນແຫຼະ. ແຕ່ເວົ້າງ່າຍໆວ່າ ຄົນທີ່ໄປເພິ່ງປະເທດໄທຫັ້ນນະພີ່ນ້ອງເນາະ ມັນຫຼາຍ ຫຼາຍ ແລະ ບັດນີ້ເງິນທີ່ເພິ່ນຈ້າງກໍສູງ ບາງຄົນໄດ້ເດືອນລະ 20,000 20,000 ມາສະເລ່ຍເປັນເງິນກີບ ເດືອນລະ 10 ລ້ານປາຍ. ບາງຄົນໄປສອງຜົວເມຍເນາະ ເກັບກັນ ເກັບໂຮມ ບໍ່ໄດ້ໃຊ້ຈ່າຍ ຢູ່ນຳເຮຍນຳເຈ້ອີກ ໄດ້ລົດໄດ້ເຮືອນ ບາງຄົນນະ ພີ່ນ້ອງເອີຍເນາະ ໄດ້ລົດໄດ້ເຮືອນ ໄດ້ຫຼາຍອັນຫຼາຍຢ່າງ ພີ່ນ້ອງເອີຍ. ເພາະສະນັ້ນແລ້ວກະ ຄືວ່າແຫຼະ ສຳລັບຕູ້ສິດນີ້ ໂອ້ຍ ແລະ FC ກໍຍັງເປັນ FC ຄົນໄທອີກເດ້ ບາດນີ້ເຮັດຢູທູບນີ້ກະຄົນໄທອີກ ເບິ່ງ ພີ່ນ້ອງເອີຍເນາະ. ປະມານນີ້ ພີ່ນ້ອງເອີຍເນາະ ກະຜູ້ໃດຊິລືມກໍບໍ່ວ່າກັນເນາະ ຜູ້ໃດຊິ ບາງຄົນນະ ຄືວ່າຫັ້ນແຫຼະເນາະ ຄືເລື່ອງນີ້ກຳລັງເປັນກະແສ ພີ່ນ້ອງເອີຍເນາະ. ບາດນີ້ເຂົ້າເລື່ອງນ້ອງແດງ ດຽວຕູ້ສິດຊິເປີດຄລິບສຽງຂອງອ້າຍຮັກ ທີ່ເພິ່ນສົ່ງມາຈາກອາເມລິກາ ເພິ່ນເວົ້າຄວາມຈິງໃຫ້ຟັງ ແລະ ໃຫ້ທຸກຄົນພິຈາລະນາ ແລະ ກໍຟັງນຳກັນ ເພາະວ່າເລື່ອງນີ້ທຸກຄົນຄວນໄດ້ຟັງນຳກັນ ພີ່ນ້ອງເອີຍເນາະ. ແຕ່ມັນຈະຍາວແດ່ເດີ ພີ່ນ້ອງເດີ ສຽງອ້າຍເພິ່ນຈະປະມານ 8 ນາທີ ເພິ່ນສົ່ງມາແຕ່ເຊົ້າມື້ນີ້ ດຽວຊິເປີດໃຫ້ທຸກຄົນຟັງ. ໂອເຄ ຟັງນຳກັນ ພີ່ນ້ອງ ໄປເນາະ. ໂອເຄ ທຸກຄົນ ດຽວຕູ້ສິດຈະເປີດສຽງທີ່ອ້າຍເພິ່ນສົ່ງມາໃຫ້ທຸກຄົນໄດ້ຟັງນຳກັນເນາະ. ດຽວຊິວ່າຕູ້ສິດນີ້ເວົ້າເອົາ ຫຼືວ່າແຕ່ງເລື່ອງເອົາເນາະ ແຕ່ຕູ້ສິດຢາກບອກວ່າຕູ້ສິດນະແຕ່ງເລື່ອງບໍ່ເກັ່ງເນາະ ແລະກະຈັດສາກບໍ່ເກັ່ງ ພີ່ນ້ອງເອີຍເນາະ. ເວົ້າຄວາມຈິງ ພີ່ນ້ອງ ອັນນີ້ຝາກເຖິງ ອ້າຍເພິ່ນຝາກເຖິງນ້ອງແດງ ແລະກະອາວກັບອາ ແລະກະຄົນລາວທຸກຄົນ ແລະກະເຖິງຜົວນ້ອງແດງ ເພິ່ນດ້ວຍຄວາມເປັນຫ່ວງ ເພິ່ນບໍ່ໄດ້ວ່າໃຜດີຫຼືບໍ່ດີເນາະ ພີ່ນ້ອງເອີຍເນາະ. ເອົາ ຟັງນຳກັນເດີ ພີ່ນ້ອງເດີເນາະ ໃຫ້ທຸກຄົນພິຈາລະນານຳກັນພ້ອມວ່າ ເລື່ອງນີ້ອ້າຍເພິ່ນເວົ້າຖືກຫຼືຜິດ ພີ່ນ້ອງເອີຍ ຟັງນຳກັນເນາະ. ສຽງຈາກອາເມລິກາ USA ພີ່ນ້ອງ. ດີໃຈນຳທີ່ໄດ້ເອົາອອກເຕືອນອັນ ຄົນທີ່ບໍ່ເຄີຍຮູ້ກໍໃຫ້ຮູ້ ຮັບຮູ້ນຳກັນ ເພາະວ່າຄົນຢູ່ບ້ານນອກເຮົາ ແລະຄົນມັນບໍ່ເຄີຍຜ່ານ ບາງເທື່ອເຂົາຕົວະກັນຈັ່ງໃດກໍໄດ້ເນາະ. ແຕ່ຄວາມຈິງແລ້ວ ກໍຕິດຕາມເລື່ອງນ້ອງແດງມາແຕ່ເລີ່ມຕົ້ນພຸ້ນແຫຼະ ແຕ່ຢູທູບໄປຖ່າຍພຸ້ນແຫຼະ. ແຕ່ຄວາມຈິງແລ້ວ ຄັນພວກພີ່ນ້ອງເຂົາຫັ້ນນະ ຫາກວ່າຈິດໃຈດີ ເບິ່ງແຍງດີ ສົ່ງເສີມໄປທາງດີມັນກໍດີ. ອັນນີ້ມີແຕ່ຢາກຍາດມູນກັນນະ ເຮັດກັບຄົນທີ່ວ່າເສຍອົງຄະ ແບບເຂົາເອີ້ນ disability ອັນນີ້ ມັນກໍເປັນກຳໃດ໋ ບໍ່ແມ່ນວ່າບໍ່ເປັນກຳໃດ໋. ເຫັນບໍ່ ຕະຫຼອຍ ເຫັນບໍ່ ລູກກໍເສຍ ແລ້ວກໍເອເລັກ ສະລ່ອນໄປແລ້ວບາດນີ້ ເຫັນບໍ່ ມັນມີແນວພາເປັນເດ້. ແຕ່ອັນນີ້ກໍສົງສານຢູ່ ເຮົາກໍ ແຕ່ກໍຢູ່ເມືອງລາວກໍເຄີຍທຸກຄືກັນ ແຕ່ວ່າຄັນນີ້ເຮັດຫຍັງກໍເຮັດໃຫ້ດີທີ່ສຸດ. ພວກຢູທູບທັງຫຼາຍ ຄືພວກເຈົ້າທັງຫຼາຍນີ້ກໍເຮັດຖືກຕ້ອງແລ້ວທີ່ຊ່ອຍເຫຼືອເນາະ ແຕ່ວ່າເຂົາຄ້າຍໆກັບວ່າຫັກຫຼັງກັນນະ ບໍ່ຢາກໃຫ້ວຸ່ນວາຍຫຼັງຈາກແຕ່ງງານແລ້ວນີ້ນະ ຫຼືວ່າທຸກຢ່າງທີ່ສຳຄັນນະ ເຂົາຢາກໃຫ້ຕັດອອກນະ. ຄັນພວກບໍ່ມີຢູທູບໄປຊ່ອຍນີ້ ແຮ່ງຊິໜ້ອຍກວ່ານີ້ ແຮ່ງຊິທຸກກວ່ານີ້ເນາະ ວ່າຊັ້ນ. ແຕ່ວ່າກໍຢ່າປະຢ່າຖິ້ມ ຄັນວ່າເຂົາຫາກໍຊ່ອຍໄປ ກໍເບິ່ງແຍງກັນໄປຫັ້ນແຫຼະ ອີ່ຕົນສົງສານເນາະ. ມາເວົ້າຕໍ່ເລື່ອງອັນນັ້ນ ຊິອະທິບາຍໃຫ້ຈະແຈ້ງເລື່ອງຄົນໄປເອົາເມຍຢູ່ລາວນີ້ນະ ເປັນຄົນສຳລັບຄົນຢູ່ອາເມລິການີ້ເນາະ. ໜຶ່ງ ເວລາເຂົາໄປນີ້ ໜຶ່ງ ເຂົາຕ້ອງມີເງິນ ມີເງິນໄປ ຊິວ່າຢືມບໍ່ ຫຼືວ່າເອົາເງິນເຂົາເອງກໍແລ້ວແຕ່. ຖ້າວ່າຢືມນີ້ ຊິໄປຢືມໂລໆເລໆບໍ່ໄດ້ ອາເມລິກາເຂົາບໍ່ໃຫ້ຄົນຢືມເງິນງ່າຍໆເດ້ ແລ້ວກໍບໍ່ມີດອກອີກ. ໜຶ່ງ ເຈົ້າເອົາຫວຍໄປເດີ ຖ້າເຈົ້າບໍ່ມີເງິນເກັບນີ້ ເຈົ້າເອົາເງິນຫວຍໄປ ມາເຈົ້າຕ້ອງໄດ້ໃຊ້ໜີ້. ອັນສອງ ເຈົ້າມີເຄຣດິດດີ ແຄດເອົານຳຂາດນີ້ໄປ ກັບມາກໍຕ້ອງໄດ້ໃຊ້ໜີ້ອີກ. ເວລາໄປເອົາເມຍຢູ່ຫັ້ນແລ້ວ ບາດນີ້ ເອົາເມຍກໍເອົາເປັນຫຼັກເປັນຖານ ມີລາຍລັກອັກສອນ ເຊັນພໍ່ບ້ານຕາແສງຫຍັງ ເຮັດໜັງສືຮຽບຮ້ອຍ ແຕ່ງງານ ຖ່າຍຮູບ ອັນຕອນໝັ້ນຫັ້ນ ເປັນງານໝັ້ນຊື່ໆເດ້ ບໍ່ແມ່ນງານແຕ່ງເດ້. ເພາະວ່າໄປຢູ່ເມືອງລາວ ຄົນຕ່າງປະເທດນີ້ຊິໄປອັນແຕ່ງເອົາເປັນເມຍເລີຍບໍ່ໄດ້ ຕ້ອງເປັນຄູ່ໝັ້ນກ່ອນ ເພາະວ່າຮັບປະກັນ ອາເມລິການີ້ກໍຮັບປະກັນຄູ່ໝັ້ນມາແຕ່ງນະ ຢູ່ອາເມລິການີ້ນະ ວ່າຊັ້ນຊະ ກໍເຫດຜົນມັນ ແລ້ວອັນເວລາເຂົາໝັ້ນແລ້ວ ເຂົາຕ້ອງໄດ້ມາອາເມລິກາ ມາເຮັດໜັງສືຮຽບຮ້ອຍ ແລະ ສົ່ງໃຫ້ immigration ຢູ່ອາເມລິການີ້ ພວກ Homeland Security ເຂົານະ ຄືວ່າ ຕມ ເວົ້າງ່າຍຊະເນາະ ໃຫ້ເຂົາກວດເບິ່ງເອກະສານມັນຖືກຕ້ອງບໍ່ຕາມກົດໝາຍ. ສ່ວນຫຼາຍເຂົາອາໄສ lawyer ເຂົາໃຊ້ທະນາຍຄວາມເຮັດໃຫ້ນະ ມັນບໍ່ງ່າຍເດ້ເລື່ອງຈັ່ງຊີ້. ແລ້ວໜັງສືຖືກຕ້ອງຮຽບຮ້ອຍ ເຂົາຊິສົ່ງໄປສະຖານທູດອາເມລິກາປະຈຳລາວຢູ່ວຽງຈັນ ແລ້ວເຂົາຊິກວດເບິ່ງອີກ ໂອ້ຍ ເປັນປີພຸ້ນນະ ຄັນຊິເວົ້າແລ້ວບໍ່ແມ່ນງ່າຍເດ້. ແຕ່ວ່າໝໍນັ້ນ ໜຶ່ງ ຕ້ອງມີການເຮັດເດ້ ສອງມາ ຕ້ອງມີເງິນຢູ່ໃນທະນາຄານ 20,000 ຂຶ້ນໄປ. ບັດນີ້ຫຼັງຈາກເອກະສານຄົບຖ້ວນແລ້ວ ບັດນີ້ເຂົາສົ່ງໄປທາງທູດລາວ ລາວກໍເບິ່ງອີກ ກໍລຽນຕາມຄິວ ບໍ່ແມ່ນມີແຕ່ເຮົາເດ້ ຄົນທົ່ວເມືອງລາວເນາະ ຄົນທົ່ວເມືອງລາວ ແລ້ວກໍທົ່ວເມືອງລາວ ສຳລັບຊິມາອາເມລິກາວ່າຊັ້ນຊະ ຕ້ອງລຽນຄິວເປັນປີພຸ້ນໃດ໋. ອັນນັ້ນ ໄອ້ຜົວນີ້ທ່ຽວເມືອສອງສາມເທື່ອ ກໍຍັງບໍ່ໄດ້ມາ ເປັນປີກໍຍັງບໍ່ໄດ້ມາ ສອງສາມປີ ສຳພາດນະ ບັດນີ້ເຂົາເອີ້ນສຳພາດໄປແລ້ວ ບັດນີ້ຄັນໃຫ້ລາວສຳພາດຜູ້ດຽວ ແລ້ວໃຜລະຊິພາລາວມາວຽງຈັນ ຄັນໝໍນີ້ບໍ່ເມືອ ຄັນເມືອແລ້ວ ຄັນບໍ່ເມືອນີ້ສະແດງວ່າຕົກໂລດນະ ເພາະວ່າຄັນວ່າໜຶ່ງ ຄັນສຳພາດຕົກປັບນີ້ ແຕ່ວ່າຄັນລໍອີກ ກໍຊ້ຳຊາຊິຮອດຄິວໜຶ່ງອີກ ກໍຫຼາຍປີ ສອງສາມສີ່ປີພຸ້ນໃດ໋. ແລ້ວບັດນີ້ຄັນສຳພາດໄດ້ວ່າຊັ້ນຊະ ເອົາໂຕໃດກ່ອນ ໄດ້ແລ້ວບັດນີ້ຕ້ອງແລ່ນໄປກວດພະຍາດຢູ່ເມືອງໄທຮຽບຮ້ອຍ ຖ້າຈັງຫວະມາເຮັດວີຊາ ເຂົາໃຫ້ວີຊາຮຽບຮ້ອຍມາແລ້ວ ເວົ້າເລື່ອງມາເດ້ບັດນີ້ ມາຮອດປຶບ ນາງແດງນີ້ລາວເຮັດຫຍັງບໍ່ໄດ້ ລາວເຮັດວຽກບໍ່ໄດ້ ເວົ້າງ່າຍຊະ ຄັນເຮັດວຽກບໍ່ໄດ້ແລ້ວ ບັດນີ້ຊິໄປຂໍເງິນກິນນີ້ ເຂົາກໍບໍ່ໃຫ້ ຕ້ອງຕໍ່ລໍອີກ 10 ປີໄດ້ບັດຂຽວນີ້ ຈະຕ້ອງມາເຮັດບັດຂຽວ ເຮັດອັນເຂົາເອີ້ນ work permit ເຮັດວຽກເຮັດງານ ຄັນມາຊິມາຂໍເງິນກິນໂລດບໍ່ໄດ້. ແລ້ວໝໍນັ້ນມັນຊິອາສາສະໝັກເອົາຄົນມາລ້ຽງບໍ່? ແຕ່ສ່ວນຫຼາຍເຂົາມາແລ້ວ ເຂົາຈັ່ງຕິດຜູ້ສາວໃໝ່ໄປເລື້ອຍໆນະ ເຂົາຖິ້ມໄປເລື້ອຍໆນະ ເປັນຈັ່ງຊັ້ນມີສ່ວນຫຼາຍນະ. ອັນນັ້ນ ພວກອັນຄົນທາງໃຕ້ ອັນນີ້ເຂົາມາເບິ່ງອາທິດແລ້ວນີ້ກໍລໍຖ້າຕັ້ງ 5 ປີພຸ້ນຊີ້ນະ ເລື່ອງນັ້ນ. ແລ້ວແນວວ່າເລື່ອງພວກນີ້ ມາຮອດແລ້ວ ບັດນີ້ເຮັດວຽກບໍ່ໄດ້ ບັດນີ້ໝໍນັ້ນຊິລ້ຽງບໍ່ລະ ບັດນີ້ໝໍນັ້ນຊິເຮັດການລ້ຽງບໍ່? ເພາະວ່າເປັນຫຍັງເຂົາຈັ່ງຖາມວ່າມີເງິນຢູ່ໃນແບັງ ມີການບໍ່? ເພາະວ່າມາຈະຕ້ອງໄດ້ຮັບຜິດຊອບລ້ຽງເອງເດ້ ສາເຫດມັນເປັນຈັ່ງຊັ້ນນະ. ຄິດບໍ່ອອກເລື່ອງນາງແດງຊິວ່າເຂົາຊິເອົາມາອາເມລິການຳນີ້ ໂອ້ ຄິດບໍ່ອອກ. ຢ້ານມັນຖືກຕົວະກັນຫຼາຍກວ່ານະ. ແລ້ວເວລາມັນມາອາເມລິກາແລ້ວນີ້ ຖ້າວ່າມາຄົນມາຈາກອາເມລິກາເດ້ໝໍນີ້ນະ ສົມມຸດນະ ກະຢ້ານມັນລືມໄປເລີຍນະ ເປັນຈັ່ງຊັ້ນ. ແຕ່ວ່າເຕືອນກັນໄວ້ ຢ້ານເຂົາໄປຕົວະນະ ສ່ວນຫຼາຍເຂົາໄປຕົວະຫຼາຍເດ້. ທາງທີ່ດີ ຄັນວ່າເອົາແລ້ວ ກະສ້າງຖານະໃຫ້ລາວຢູ່ລາວຫັ້ນດີກວ່າ ບໍ່ຕ້ອງເອົາມາອາເມລິກາ ມາກະເຮັດຫຍັງບໍ່ໄດ້ ມັນຍາກ. ບາງເທື່ອອາດຈະບໍ່ໄດ້ມາຊ້ຳອີກ ເພາະວ່າດຽວນີ້ລັດຖະບານໃໝ່ນີ້ແຮງເຂັ້ມງວດເລື່ອງອັນສຳພາດເລື່ອງຄົນທີ່ເຂົ້າອາເມລິການີ້ ມັນຂີດເສັ້ນເລີຍ 16 19 ປະເທດນີ້ບໍ່ໃຫ້ເຂົ້າອາເມລິການີ້ ມີລາວຮ່ວມນຳອີກ. ອັນເລື່ອງງ່າຍໆ ເລື່ອງວ່າຊິໄປມື້ນີ້ມື້ອື່ນ ຈູງແຂນກັນຂຶ້ນຍົນ ຄືໄປຊຽງຂວາງ ຫຼວງພະບາງ ໄປຕົວເມືອງລາວ ມັນງ່າຍອັນນັ້ນເນາະ ຈັ່ງຊັ້ນດອກ ຈະເວົ້າສູ່ກັນຟັງ ເປັນຄວາມຮູ້ລອບຕົວເນາະ ມີຫຍັງໃຫ້ໂທຖາມ ໃຫ້ແຊັດຖາມມາ ຊິເວົ້າສູ່ຟັງ. ສຳລັບເລື່ອງຄົນຢູ່ອາເມລິການີ້ ແລະອີກອັນໜຶ່ງ ອັນນັ້ນກໍຕິດຕາມຫຼາຍຄົນຢູ່ດອກ ເປັນອັນນັ້ນ ຜູ້ໃດນ້ອງມະນາວ ກໍເຄີຍສົ່ງເງິນໄປໃຫ້ທາງອັນນັ້ນ ໄປຊ່ອຍ ກໍລາວກໍເອົາໄປຊ່ອຍ ເຫັນລາວລົງຢູທູບຢູ່ ໄປຊື້ຂອງໄປຊ່ອຍອັນນັ້ນນະ ຕັ້ງຫຍັງນະ ລາວໄດ້ລູກໜຶ່ງ ລາວບໍ່ເຫັນລາວ ລາວເຮັດເຟສລະ ດຽວນີ້ລືມຊື່ລາວແລ້ວເນາະ ຄົນງາມໆໜ້ອຍໜຶ່ງເນາະ ນັ້ນ ແລ້ວກໍຄືອັນນັ້ນ ພາມີຫັ້ນ ຕອນລາວເຮັດພາສະປອດ ລາວວ່າລາວຢາກໄປໄທ ກະອ້າຍນີ້ແຫຼະສົ່ງເງິນໄປໃຫ້ລາວເຮັດພາສະປອດຫັ້ນ ອັນນະ ຈັ່ງຊັ້ນລະ ເບິ່ງແຍງກັນໄປ. ອ້າຍກໍເຄີຍທຸກ ກໍຢູ່ເມືອງລາວກໍເຄີຍທຸກເຄີຍຍາກຄືກັນ ແລ້ວກໍເຮົາກໍຄິດເຫັນກັນຢູ່ ກໍມີຫຍັງກໍຊ່ອຍກັນເນາະ ເວົ້າກັນສູ່ກັນຟັງເດີ. ອ່ານຟັງເບິ່ງ ແລ້ວພິຈາລະນາເບິ່ງ ມັນເປັນຈັ່ງໃດ ມີຫຍັງລະໂທມາຖາມກໍໄດ້ ແຊັດມາຖາມກໍໄດ້ນະ. ບາຍບາຍ. ເອົາ ໂອເຄເນາະທຸກຄົນເນາະ. ກໍຂອບມຸກຂອບໃຈອ້າຍເພິ່ນຫຼາຍໆ ທີ່ອະທິບາຍລະອຽດຈິບ ແລະກະໃຫ້ຄຳປຶກສາ ແລະກະເອົາຄວາມຮູ້ໃຫ້ ເຖິງຕຸສິດ ຕຸສິດຈະເອົາຄວາມຮູ້ມາປ້ອນໃຫ້ພີ່ນ້ອງຟັງນຳກັນ ພີ່ນ້ອງເນາະ. ດຽວຄັນວ່າຖ້າຕຸສິດຊິເວົ້າຜູ້ດຽວນີ້ກະຊິວ່າຕຸສິດນີ້ເວົ້າໄປຜູ້ດຽວອີກເນາະ ບໍ່ມີກົກປາຍສາເຫດ ຂີ້ໂມ້ ເພິ່ນຊິມັກເວົ້າດອກ ພວກສາຍເຖື່ອນ ພວກທີ່ເພິ່ນບໍ່ມັກຫັ້ນນະ. ແຕ່ວ່າດຽວນີ້ບໍ່ເຫັນແຫຼະ ສົງໄສຖືກສວນ ຖືກສວນກັບ ຖືກດ່າໄປຄືນ ສົງໄສບໍ່ມາແຫຼະເນາະ. ດີຄືກັນ ທາງໃຜທາງມັນເດີ. ກໍຄືອ້າຍເພິ່ນເວົ້າ ພີ່ນ້ອງ ເຂົ້າເລື່ອງກ່ອນ ຄືອ້າຍເພິ່ນເວົ້າ ຕຸສິດຄິດວ່າກໍຖືກເບິດ ແມ່ນຄວາມອ້າຍເພິ່ນຢູ່ເດ້ເນາະ. ສຳລັບເລື່ອງຄວາມເປັນຫ່ວງ ຫ່ວງນ້ອງແດງຫັ້ນນະ ຖ້າວ່າການທີ່ຄົນຈະໄປຢູ່ເມການະ ມັນບໍ່ໄດ້ແມ່ນຂອງງ່າຍ ນັບແຕ່ການທີ່ເຮົາຊິໄປພີ້ ບໍ່ໄດ້ແມ່ນຂອງງ່າຍ ແລ້ວກໍຄົນອີກ ຄົນທີ່ຈະໄປນະ ມັນຈະຕ້ອງໄດ້ໄປສຳພາດອີກ ກໍບໍ່ແມ່ນຂອງງ່າຍອີກ ສຳພາດຈ້ະ ສຳພາດແລ້ວກະຈັກຊິຜ່ານບໍ່ຜ່ານ ບາດນີ້ ຕົວນັ້ນຕົວອີກປັດໄຈໜຶ່ງ. ບາດນີ້ໄປແລ້ວ ບາດນີ້ໄດ້ໄປແລ້ວ ເອົາ ໄປແລ້ວປຶບ ໄປໃຊ້ຊີວິດຢູ່ພຸ້ນອີກ. ຖ້າວ່າ ອັນນີ້ບໍ່ແມ່ນວ່ານ້ອງແດງເດີ ສົມມຸດວ່າຫຼາຍໆຄົນຄືກັນ ຖ້າວ່າໄປແລ້ວ ໂອເຄ ໄດ້ດີ ຜົວດີ ດີໄປ. ຖ້າໄປແລ້ວ ເຂົາເອົາໄປນຳຄືຊື່ ບາດເບືອນຫຍັງເຂົາປະເຂົາຖິ້ມໄປ ແລ້ວບໍ່ຈັກເຮັດບໍ່ຈັກຫາຫຍັງບາດນີ້ ວຽກງານກໍບໍ່ມີບາດນີ້ພີ່ນ້ອງ ເຮັດຫຍັງກໍບໍ່ເປັນ. ສົມມຸດວ່າຫັ້ນນະ ພາສາກໍບໍ່ຈັກບໍ່ເຂົ້າໃຈເນາະ. ອັນນີ້ບໍ່ໄດ້ໝາຍຄວາມວ່ານ້ອງແດງເດີ ສົມມຸດວ່າແມ່ນຫຍັງກໍບໍ່ເປັນ ເຮັດວຽກກໍບໍ່ເປັນ ຄົນກໍບໍ່ແຂງແຮງ ມາລອງຈ່ອງຈ້ອຍໄປ ບໍ່ແມ່ນ ສົມມຸດ ເອົາ ສົມມຸດນ້ອງແດງ ເອົາ ຖ້າແບບຄືນ້ອງແດງນີ້ ແລ້ວ ແລ້ວຊະ ເຮັດຫຍັງກໍບໍ່ເປັນຊ້ຳເນາະ. ບາດນີ້ ຖ້າວ່າເຂົາປະເຂົາຖິ້ມໄປເລີຍກໍແລ້ວເນາະ. ອັນນີ້ເພິ່ນກໍຝາກມາເນາະ ກໍຄິດວ່າ ກໍຂໍ ເວົ້າງ່າຍໆ ກໍຂໍອວຍພອນ ແລ້ວກໍຂໍໃຫ້ນ້ອງແດງກັບເຈີສິ່ງທີ່ດີ ແລ້ວກໍຜົວລາວເປັນຄົນດີແຫຼະ ຂໍແຕ່ຢ່າປະຢ່າຖິ້ມເນາະ. ມັນມີແບບນີ້ແຫຼະພີ່ນ້ອງ ທີ່ເພິ່ນເວົ້າ ຢ້ານ ແລ້ວກະຖ້າຫາກວ່າຄັນວ່າມີທຶນມີເງິນເນາະ ຕຸສິດຂໍຢ້ຳອີກ ຖ້າຜົວລາວມີເງິນນະ ມາເຮັດເຮືອນຢູ່ບ້ານໂນນຍາງນັ້ນ ເຮືອນທີ່ກໍ່ເສົາຂຶ້ນນະ ຢູ່ຫັ້ນ ໂອ້ຍ ຄັກປານຫຍັງ ໄຮ່ນາຕາກ້າກໍບໍ່ຕ້ອງຂຶ້ນກັບໃຜ ບໍ່ຕ້ອງຂຶ້ນກັບຍາດພີ່ນ້ອງຄົນໃດອີກເນາະ ສະບາຍ ເອົາລູກໂລດກໍໄດ້ ແຕ່ກະສ່ຽງເດີເນາະ ສ່ຽງຕ້ອງເຂົ້າພົບແພດພົບໝໍ ຖ້າໃນການເອົາລູກນີ້ ອັນນີ້ເວົ້າເລື່ອງວິທະຍາສາດເດີ ເລື່ອງຊີວະວິທະຍາເນາະ ໃນການທີ່ຊິມີລູກ ແລະຕ້ອງເບິ່ງ ເຂົາຕ້ອງເບິ່ງພໍ່ແລະແມ່ ແລະເບິ່ງແມ່ວ່າແມ່ແຂງແຮງບໍ່ ສາມາດມີລູກໄດ້ບໍ່ ມີລູກແລ້ວ ລູກຈະແຂງແຮງບໍ່ ຈະສົມບູນບໍ່ ອີກໃດ໋ ພີ່ນ້ອງເອີຍ ແບບນັ້ນໃດ໋ເນາະ. ເອົາ ປະມານນີ້ໃດ໋ ມື້ນີ້ພີ່ນ້ອງເອີຍເນາະ ປະມານນີ້ເນາະ. ກໍຂອບໃຈອ້າຍເພິ່ນຫຼາຍໆເນາະ ແລະກໍຂອບໃຈທຸກຄົນທີ່ທົນຟັງນຳກັນເດີພີ່ນ້ອງ. ຂອບໃຈ FC ເນາະ ຂໍໃຫ້ທຸກທ່ານຢູ່ດີມີແຮງໃດ໋ພີ່ນ້ອງເອີຍເນາະ ສຸຂະພາບແຂງແຮງເນາະ. ກະຝາກທຸກຄົນເປັນຄວາມຮູ້ເປັນບົດຮຽນນຳກັນ ໃຫ້ຄິດຄັກໆເນາະ ໃຫ້ຄິດຄັກໆ ໃນການທີ່ໃຊ້ຊີວິດທຸກໆເລື່ອງ ແລ້ວກະກ່ຽວກັບເລື່ອງຜົວເລື່ອງເມຍກໍເຊັ່ນກັນເນາະ. ເຮົາມີລູກເຮົາກໍບອກລູກ ມີຫຼານກໍບອກຫຼານເນາະ. ບໍ່ແມ່ນວ່າເຮົາຊິເອົາເງິນນີ້ເປັນທີ່ຕັ້ງມາກ່ອນ. ເງິນຖາມວ່າມັນສຳຄັນບໍ່? ສຳຄັນ ແຕ່ມັນແລກມາດ້ວຍແບບໃດ ເຮົາກໍຕ້ອງເບິ່ງໂຕນັ້ນນຳ ພີ່ນ້ອງເອີຍເນາະ. ເຮົາຕ້ອງເບິ່ງເຫດຜົນໂຕນັ້ນນຳເດີທຸກຄົນເດີ. ຝາກໄວ້ຄິດໄປກ່ອນ ບາດນີ້ພີ່ນ້ອງ ພົບພໍ້ກັນຄລິບຕໍ່ໄປ ຫຼືວ່າຄລິບໜ້າ ຊິໄດ້ຂໍກ່າວສະບາຍດີ ສະຫວັດດີຄັບຜົມ.